ກົມມໍລະດົກ ແລະ ວິຈິດສິນ ກະຊວງວັດທະນະທຳ ແລະ ການທ່ອງທ່ຽວ ຮ່ວມກັບສູນວັດທະນະທຳຈີນປະຈຳລາວ ຈັດພິທີມອບລາງວັນກິດຈະກຳຜົນງານຮູບແຕ້ມ, ຮູບຖ່າຍ ແລະ ວິດີໂອສັ້ນ ພາຍໃຕ້ຫົວຂໍ້ ສາຍຕາລາວ-ຈີນ ແບ່ງປັນຄວາມສວຍງາມຮ່ວມກັນ. ພິທີມອບລາງວັນກິດຈະກຳປະກວດຜົນງານຮູບແຕ້ມ, ຮູບຖ່າຍ ແລະ ວິດີໂອສັ້ນ ພາຍໃຕ້ຫົວຂໍ້ ສາຍຕາລາວ-ຈີນ ແບ່ງປັນຄວາມສວຍງາມຮ່ວມກັນ ໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມາ ທີ່ສູນວັດທະນະທຳຈີນປະຈຳລາວ ໂດຍການເຂົ້າຮ່ວມຂອງທ່ານ ວຽງພອນ ສຸຂະວົງ ຫົວໜ້າກົມມໍລະດົກ ແລະ ວິຈິດສິນ ກະຊວງວັດທະນະທຳ ແລະ ການທ່ອງທ່ຽວ, ທ່ານ ວິລະວົງ ເລຂາເອກ ສະຖານທູດຈີນປະຈຳລາວ, ທ່ານ ຫຼິວ ເຫວິນຈຽນ ຫົວໜ້າສູນວັດທະນະທຳຈີນປະຈຳລາວ, ໂດຍມີຄະນະກຳມະການ, ຜູ້ທີ່ໄດ້ຮັບລາງວັນ, ຜູ້ປົກຄອງ ແລະ ບັນດາສິລະປິນເຂົ້າຮ່ວມ. ເພື່ອສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ ແລະ ປີມິດຕະພາບລາວ-ຈີນ ຈີນ-ລາວ, ສອງຝ່າຍໄດ້ຮ່ວມກັນຈັດກິດຈະກຳສະເຫຼີມສະຫຼອງ ໂດຍມີຫຼາຍກິດຈະກຳ, ໃນນັ້ນ ກິດຈະກຳປະກວດຜົນງານຮູບຖ່າຍ, ຮູບແຕ້ມ ແລະ ວິດີໂອສັ້ນ ພາຍໃຕ້ຫົວຂໍ້ ສາຍຕາລາວ-ຈີນ ແບ່ງປັນຄວາມສວຍງາມຮ່ວມກັນ, ຊຶ່ງໄດ້ເປີດຮັບສະໝັກຜົນງານຕັ້ງແຕ່ວັນທີ 1 ມັງກອນ 2026. ກິດຈະກຳດັ່ງກ່າວໄດ້ຮັບຄວາມສົນໃຈຢ່າງກວ້າງຂວາງ ແລະ ໄດ້ຮັບການມີສ່ວນຮ່ວມຢ່າງຕັ້ງໜ້າຈາກຫຼາຍຂະແໜງການຂອງລາວ ແລະ ຈີນ. ເຊິ່ງຜົນງານທີ່ໄດ້ເຂົ້າຮ່ວມທັງໝົດມີ 1,000 ກວ່າຜົນງານ, ຜ່ານການຄັດເລືອກຂອງຜູ້ຊ່ຽວຊານລາວ ແລະ ຈີນ ໄດ້ຄັດເລືອກເອົາ 15 ຜົນງານ ຈາກສາມປະເພດ ຄື ປະເພດຮູບຖ່າຍ, ຮູບແຕ້ມ ແລະ ວິດີໂອສັ້ນ, ໂດຍໄດ້ປະກາດຜົນງານຜູ້ທີ່ໄດ້ຮັບລາງວັນໃນໄລຍະທີ່ຜ່ານມາ, ໂດຍທ່ານ ຫຼິວ ເຫວິນຈຽນ ໄດ້ກ່າວວ່າ ສຳລັບຜົນງານທີ່ໄດ້ຮັບລາງວັນທີ່ນຳມາສະແດງ ບໍ່ພຽງແຕ່ເປັນຜົນສຳເລັດທາງສິລະປະເທົ່ານັ້ນ, ແຕ່ຍັງເປັນຂົວຕໍ່ແຫ່ງຄວາມສຸກ ໂດຍຜ່ານເລນກ້ອງ ແລະ ຟອຍແຕ້ມຮູບ, ພ້ອມທັງເຫັນພາບທີ່ມີຊີວິດຊີວາຂອງລົດໄຟທີ່ແລ່ນດ້ວຍຄວາມໄວສູງຕາມທາງລົດໄຟລາວ-ຈີນ. ການແລກປ່ຽນຄວາມຄິດທີ່ກົມກຽວກັນ, ໄດ້ເຫັນຜືນແຜ່ນດິນລາວທີ່ຈະເລີນຮຸ່ງເຮືອງ ແລະ ການພັດທະນາຢ່າງວ່ອງໄວຂອງຈີນ, ການຊື່ນຊົມເຊິ່ງກັນແລະກັນ ເຮັດໃຫ້ໝູ່ເພື່ອນຄົນລາວເຂົ້າໃຈເຖິງຄວາມງົດງາມຂອງຈີນ. ກິດຈະກຳນີ້ໄດ້ຮັບການຕອບຮັບເປັນຢ່າງດີ, ໂດຍມີຍອດເຂົ້າຊົມຫຼາຍກວ່າ 3 ລ້ານ 2 ແສນຄັ້ງ. ນີ້ບໍ່ພຽງແຕ່ສະແດງໃຫ້ເຫັນເຖິງການໄດ້ຮັບຄວາມນິຍົມຂອງກິດຈະກຳເທົ່ານັ້ນ, ແຕ່ຍັງສະແດງໃຫ້ເຫັນເຖິງມິດຕະພາບອັນອົບອຸ່ນລະຫວ່າງລາວ ແລະ ຈີນ, ເຊິ່ງຮູ້ສຶກຍິນດີເປັນຢ່າງຍິ່ງທີ່ໄດ້ເຫັນວ່າກິດຈະກຳຄັ້ງນີ້ມີຂອບເຂດການເຂົ້າເຖິງທີ່ກວ້າງຂວາງ, ຊ່ອງທາງການເຜີຍແຜ່ມີຄວາມຫຼາກຫຼາຍ, ເນື້ອໃນມີຄວາມເຂັ້ມຂຸ້ນຂຶ້ນໃນແຕ່ລະໄລຍະ ແລະ ຜູ້ຊົມໄດ້ມີສ່ວນຮ່ວມຢ່າງຄຶກຄື້ນ. ສຳລັບປະເພດຮູບຖ່າຍ, ລາງວັນການສະແດງອອກຮ່ວມສະໄໝຊະນະເລີດ ໄດ້ແກ່ທ້າວ ຫຼີ່ຮວນ, ລາງວັນສະແດງອອກດີເດັ່ນ ໄດ້ແກ່ທ້າວ ນັດຖະນົນ ຈັນທະກຸມມານ ແລະ ທ້າວ ເຊຍ ມິງຊິນ, ລາງວັນດີເດັ່ນ ທ້າວ ພູນຊັບ ເທບວົງສາ ແລະ ທ້າວ ສົມຫວັງ ນຳລິນທາ. ປະເພດຮູບແຕ້ມ, ລາງວັນຊະນະເລີດ ໄດ້ແກ່ທ້າວ ຈິງຫຼົງ ບຸນລຽງ, ລາງວັນສະແດງອອກດີເດັ່ນ ໄດ້ແກ່ທ້າວ ເມກ ສາຍລົມ ແລະ ທ້າວ ນົບພະລັດ ຈັນທະວົງ, ລາງວັນດີເດັ່ນ ໄດ້ແກ່ທ້າວ ເມກ ສາຍລົມ ແລະ ທ້າວ ເຄືອຄຳ ວົງປະທຸມ. ປະເພດວິດີໂອສັ້ນ, ຊະນະເລີດ ໄດ້ແກ່ທ້າວ ພຸດທະສອນ ສິລິວົງ, ລາງວັນສະແດງອອກດີເດັ່ນ ໄດ້ແກ່ທ້າວ ກາວີ ພິມມະສອນ ແລະ ທ້າວ ອາລຸນ ວົງຄຳ, ລາງວັນດີເດັ່ນ ໄດ້ແກ່ທ້າວ ພົມພິທັກ ທອງພັນ ແລະ ນາງ ໄກ່ແກ້ວ ໄຊຍະສານ.